ສະບາຍດີທ່ານຜູ້ຊົມ, ຂໍຕ້ອນຮັບທ່ານເຂົ້າສູ່ SVM Screen. ຢາກໃຫ້ທ່ານຜູ້ຊົມຕິດຕາມຮັບຊົມໄປພ້ອມໆກັນ ກ່ຽວກັບເທັກນິກການສະກຣີນເສື້ອ. ໃນມື້ນີ້ SVM ໄດ້ນຳເອົາເທັກນິກພິເສດ, ເທັກນິກການສະກຣີນເສື້ອຍືດມານຳສະເໜີໃຫ້ກັບທ່ານຜູ້ຊົມເນາະ. ສຳລັບທ່ານໃດທີ່ວ່າບໍ່ເຄີຍໃຊ້ ຫຼືວ່າທ່ານໃດທີ່ເຄີຍນຳໃຊ້ແລ້ວຕິດບັນຫາ ງານພິມອອກມາບໍ່ສວຍງາມ, ພິມໄດ້ແຕ່ບໍ່ສວຍງາມນີ້ ຖືວ່າເປັນບັນຫາໃຫຍ່ເລີຍແຫຼະທ່ານຜູ້ຊົມ ໃນປັດຈຸບັນນີ້. ສຳລັບງານທີ່ເຮົາກຳລັງປຣິ້ນອອກມານີ້ເປັນເຈ້ຍ Sublimation ແລະ ໝຶກ Sublimation ຂອງ SVM. ເຈ້ຍຊັບຂອງ SVM ຈະໜາກວ່າເຈ້ຍທົ່ວໄປຢູ່ສອງເທົ່າ, ເຮັດໃຫ້ງານພິມ ພິມອອກມາແລ້ວສີສົດສວຍງາມທ່ານຜູ້ຊົມ, ຈົບທຸກບັນຫາເລີຍ. ສຳລັບທ່ານທີ່ເຄີຍໃຊ້ແລ້ວ ໜ້າຈະຮູ້ວ່າເຈ້ຍລຸ້ນບາງຈະຕິດບັນຫາເລື່ອງງານພິມຄ່າສີບໍ່ໄດ້. ບາງຄົນພິມສີດຳອອກມາເປັນສີກາເຟ, ບາງຄົນພິມສີຂຽວອອກມາເປັນສີດຳ, ບາງຄົນພິມສີແດງອອກມາເປັນສີແດງມືດ. ອັນນີ້ບັນຫາໃຫຍ່ເລີຍ. ຍັງມີຫຼາຍໆບັນຫາອີກເນາະທີ່ທ່ານຍັງບໍ່ຮູ້. ໃນມື້ນີ້ແມ່ນ SVM ເຮົາຈະນຳເອົາເທັກນິກເຫຼົ່ານີ້ແຫຼະມາຕອບໃຫ້ກັບທ່ານຜູ້ຊົມທີ່ຕິດບັນຫາ. ສຳລັບທ່ານຜູ້ຊົມທ່ານໃດທີ່ວ່າຕິດຕາມຮັບຊົມວິດີໂອຢູ່, ເຄີຍຕິດບັນຫາແລ້ວກໍໂທເຂົ້າມາປຶກສາກັບທີມງານ SVM ເຮົາໄດ້ເນາະ. ທີມງານ SVM ເຮົາຍິນດີທີ່ຈະຊ່ວຍເຫຼືອຢູ່ແລ້ວ. ຂໍພຽງແຕ່ທ່ານອະທິບາຍທັງໝົດເລີຍແຫຼະເນາະ ໃຫ້ເຮົາເຂົ້າໃຈງານພິມຂອງທ່ານນຳ ເພື່ອຈະໄດ້ຊ່ວຍແກ້ໄຂຕົງກັບຈຸດປະສົງຂອງທ່ານ. ແລະທີ່ທ່ານເຫັນຢູ່ໃນປັດຈຸບັນນີ້ ເຮົາຈະພາທ່ານຜູ້ຊົມມາຕິດຕາມຮັບຊົມລາຍພິມເສື້ອປີໃໝ່ເນາະ, ລາຍພິມເສື້ອປີໃໝ່ລາວເຮົາ ຖືວ່າເປັນລາຍທີ່ທີມງານເຮົາອອກແບບມາໃໝ່ໆສົດໆເລີຍ. ສຳລັບທ່ານໃດທີ່ວ່າເປັນມືໃໝ່ເນາະ ຢາກລິເລີ່ມທຸລະກິດງານພິມເສື້ອ, ງານສະກຣີນເສື້ອ ຖືວ່າເໝາະສົມເລີຍແຫຼະ. ຊ່ວງນີ້ເຮົາຈັດເປັນໂປຣໂມຊັນພິເສດເລີຍ. ລາຍພິມເສື້ອງາມໆແບບນີ້ ເປັນລາຍພິມເສື້ອໃໝ່ໆເລີຍຂອງປີໃໝ່ເຮົານີ້ ເຮົາເອົາມາແຖມໃຫ້ໄປຟຣີໆເລີຍ ຈຳນວນຫຼວງຫຼາຍເລີຍທ່ານຜູ້ຊົມ. ອັນນີ້ແມ່ນທາງ SVM ເຮົາໃຊ້ເທັກນິກພິເສດໃນການແຕ້ມອອກມາ ເພື່ອຈະໄດ້ລາຍງາມໆແບບນີ້ມາແຈກໃຫ້ກັບທ່ານຜູ້ຊົມ. ຖືວ່າລາຍໜຶ່ງນີ້ກະໃຊ້ເວລາດົນເດ້ທ່ານຜູ້ຊົມ. ບາງຄົນທີ່ວ່າລອງເຮັດເບິ່ງກະມີຄວາມຫຍຸ້ງຍາກ, ບາງຄົນເປັນອາທິດຈຶ່ງໄດ້ລາຍໜຶ່ງ, ແຕ່ວ່ານີ້ SVM ເຮົາເອົາມາແຖມຟຣີໃນຊ່ວງໂປຣໂມຊັນນີ້. ນອກຈາກລາຍພິມເສື້ອທີ່ເຮົາຈະແຖມຟຣີ, ຍັງມີຈອກຈານໝວກແຖມໃຫ້ໄປກັນຢ່າງຫຼວງຫຼາຍເລີຍ. ມີລາຍພິມເສື້ອຕາມເທດສະການຕ່າງໆ, ເຮົາແຈກຟຣີຫຼາຍ. ທ່ານໃດທີ່ວ່າສົນໃຈກໍທັກທາຍກັນເຂົ້າມາ. ຢ່າລືມກົດໄລກົດແຊເດີທ່ານຜູ້ຊົມ, ກົດໄລກົດແຊ, ແຊໄວ້ເບິ່ງຢູ່ໃນເຟສບຸກຂອງທ່ານເອງເນາະ, ເອົາໄວ້ຕິດຕາມຮັບຊົມເບິ່ງວ່າງານສະກຣີນເສື້ອເຮັດແບບໃດແດ່ ແລະທ່ານມີຄວາມເຂົ້າໃຈແນວໃດແດ່. ແຊໃຫ້ກັບພໍ່ແມ່ພີ່ນ້ອງ ຫຼືວ່າແຊໃຫ້ກັບນ້ອງນຸ່ງທີ່ທ່ານຢາກໃຫ້ເຂົາເຈົ້າໄດ້ຮູ້ວ່າການເຮັດງານສະກຣີນເສື້ອບໍ່ໄດ້ແມ່ນເລື່ອງທີ່ເປັນເລື່ອງຍາກເລີຍ. ຕອນນີ້ງານທີ່ວ່າປຣິ້ນອອກມາໃນປັດຈຸບັນນີ້ ສີສັນກໍຄ່ອນຂ້າງທີ່ວ່າສວຍງາມທ່ານຜູ້ຊົມ. ອັນນີ້ເປັນພາບຕົວຢ່າງ, ຕົວຢ່າງໜຶ່ງທີ່ເຮົາຈະນຳໄປສະກຣີນໂດຍຜ່ານເຄື່ອງລີດຮ້ອນທີ່ເປັນລະບົບອົງສາເຊ, ເປັນລຸ້ນທີ່ດີທີ່ສຸດ ແລະ ປະຢັດໄຟທີ່ສຸດ, ເໝາະສົມກັບງານສະກຣີນໃນຍຸກສະໄໝໃໝ່ເລີຍທ່ານຜູ້ຊົມ. ຕອນນີ້ງານຂອງເຮົາອອກມາເປັນທີ່ຮຽບຮ້ອຍແລ້ວ. ຕົວໜັງສືເນາະ, ລອງຈິນຕະນາການເບິ່ງ. ອັນນີ້ເປັນໜັງສືກັບດ້ານ, ຈະເປັນເທັກນິກພິເສດເນາະ, ທີມງານ SVM ເຮົາສອນໃຫ້. ງ່າຍໜ້ອຍດຽວທ່ານຜູ້ຊົມ. ໂປຣແກຣມທີ່ໃຊ້ກໍຖືວ່າງ່າຍ, ງ່າຍສຸດໆເລີຍ. ຊ່ວງນີ້ລາຄາຖືກເດີ, ດຽວເຮົາຈະນຳພາທ່ານຜູ້ຊົມໄປທີ່ໜ້າລີດສະກຣີນກັນເລີຍ. ແລະ ປັດຈຸບັນນີ້ທາງທີມງານ SVM ໄດ້ນຳພາທ່ານຜູ້ຊົມມາທີ່ໜ້າລີດສະກຣີນລຸ້ນສາມປຸ່ມກົດ, ຊຶ່ງວ່າເປັນລຸ້ນໃໝ່ລ່າສຸດ, ປະຢັດໄຟທີ່ສຸດ ດັ່ງທີ່ໄດ້ບອກກັບທ່ານຜູ້ຊົມກ່ອນໜ້ານີ້ໄປແລ້ວ. ລຸ້ນສາມປຸ່ມກົດຖືວ່າເປັນລຸ້ນໃໝ່ລ່າສຸດເລີຍແຫຼະທ່ານຜູ້ຊົມ, ປະຢັດໄຟ, ເຮັດໃຫ້ງານສະກຣີນຂອງເຮົາສະດວກສະບາຍ, ວ່ອງໄວຫຼາຍຂຶ້ນ. ຖາດຮອງລີດເຮົາເລື່ອນອອກໄດ້. ສະນັ້ນແລ້ວ ທ່ານຜູ້ຊົມທ່ານໃດທີ່ວ່າກຳລັງເບິ່ງຫາທຸລະກິດງານສະກຣີນ, ຢ່າລືມໃຊ້ເປັນລຸ້ນສາມປຸ່ມກົດ. ທີ່ຈິງແລ້ວຈະມີອີກລຸ້ນໜຶ່ງເປັນລຸ້ນສີ່ປຸ່ມກົດ, ລຸ້ນນັ້ນກໍໃຊ້ດີຄືກັນ, ແຕ່ວ່າຖ້າທຽບເລື່ອງອາຍຸການໃຊ້ງານ, ຄວາມທົນທານ ແມ່ນຈະຕ່ຳລົງໄປກວ່າລຸ້ນນີ້, ຖືວ່າຫຼາຍແລ້ວທ່ານຜູ້ຊົມ. ລຸ້ນນີ້ຖືວ່າສາມາດເລື່ອນຖາດຮອງລີດອອກມາໄດ້ຢ່າງສະບາຍເນາະ. ດຽວເຮົາຈະໃຫ້ທີມງານຂອງເຮົາໄປສາທິດໃຫ້ກັບທ່ານຜູ້ຊົມເບິ່ງເລີຍ. ເລື່ອນຖາດຮອງລີດອອກມາເນາະ, ສະວິງໜ້າລີດອອກໄປ. ການທີ່ວ່າເຮົາສະວິງໜ້າລີດອອກໄປ ຈະເຮັດໃຫ້ເຮົາມີຄວາມປອດໄພຫຼາຍຂຶ້ນ, ເວລາເຮົາຈັດເສື້ອກໍຈະສະດວກສະບາຍເນາະ, ດັ່ງທີ່ທ່ານຜູ້ຊົມໄດ້ເຫັນຢູ່ໃນປັດຈຸບັນນີ້ແຫຼະ. ອັນນີ້ເປັນເສື້ອຍືດເນາະ, ເສື້ອຍືດຄໍມົນທີ່ທາງທີມງານເຮົາຈະມາສາທິດໃຫ້ກັບທ່ານຜູ້ຊົມເບິ່ງ ພ້ອມກັບແຜ່ນ Sublimation ທີ່ເຮົາປຣິ້ນອອກມາເນາະ. ນີ້ເລີຍທ່ານຜູ້ຊົມ, ເອົາມາໃຫ້ເບິ່ງອີກເທື່ອໜຶ່ງ. ວາງລົງໄປຕາມຈຸດທີ່ເຮົາຕ້ອງການເນາະ. ເລື່ອນຖາດຮອງລີດເຂົ້າໄປໄດ້ເລີຍ. ໃຊ້ເວລາພຽງ 1 ນາທີເນາະທ່ານຜູ້ຊົມເນາະ. ມາດຕະຖານຂອງງານພິມຕ້ອງແມ່ນ 1 ນາທີເທົ່ານັ້ນ ຈຶ່ງຈະເຮັດໃຫ້ພິມໄປແລ້ວໄປຊັກເສື້ອຈະບໍ່ລອກ. ຕຽມເລີຍທີມງານ. ໃຫ້ທ່ານຜູ້ຊົມຕິດຕາມຮັບຊົມໄປພ້ອມໆກັນເນາະ. ສຳລັບຊ່ວງໂປຣໂມຊັນນີ້ ເຮົາຈະມາອະທິບາຍໃຫ້ທ່ານຜູ້ຊົມໄດ້ເຂົ້າໃຈເນາະ. ຊ່ວງໂປຣໂມຊັນ ກໍຄືຊ່ວງນີ້ເທົ່ານັ້ນ ພາຍໃນເດືອນນີ້ເນາະ. ຖ້າສຳລັບທ່ານໃດທີ່ວ່າສາມາດຕັດສິນໃຈໄດ້ພາຍໃນເດືອນນີ້ ກໍຈະໄດ້ຂອງແຈກຂອງແຖມໄປຢ່າງຫຼວງຫຼາຍເລີຍແຫຼະ. ດັ່ງທີ່ເຮົາໄດ້ບອກມາ ອັນດັບແລກໆເລີຍກໍຄືຈະມີລາຍພິມເສື້ອແຖມໃຫ້ແບບງາມໆ. ສຳລັບໂປຣໂມຊັນ ລາຄາຂອງເຮົາຈະຫຼຸດລົງໄປ ຖືວ່າຫຼຸດລົງໄປຫຼາຍທ່ານຜູ້ຊົມ ແລະ ຕົວເຄື່ອງເຮົາກໍຈະມີຈຳນວນຈຳກັດເນາະ ເພາະວ່າຕົວນີ້ແມ່ນທາງໂຮງງານເພິ່ນໃຫ້ມາໃນລາຄາທີ່ຖືກ ຈະບໍ່ໄດ້ມີຫຼາຍສຳລັບລາຄາຖືກ. ນອກຈາກທີ່ລາຄາຈະຖືກລົງໄປແລ້ວ ລາຍການແຖມເປັນໝວກ ຈອກ ຈານ ເສື້ອ ຊິເຮົາກໍເພີ່ມເຂົ້າໄປຢ່າງຫຼວງຫຼາຍ. ສຳລັບທ່ານໃດທີ່ວ່າບໍ່ຢາກພາດຢູ່ໃນຊ່ວງໂປຣໂມຊັນນີ້ ຢ່າລືມຕິດຕໍ່ເຂົ້າມາຫາທີມງານເຮົາ, ທີມງານເຮົາພ້ອມທີ່ຈະອະທິບາຍໃຫ້ກັບທ່ານ. ທ່ານຜູ້ຊົມ ດຽວເຮົາມາລຸ້ນນຳກັນເລີຍເນາະ ວ່າງານສະກຣີນຂອງເຮົາອອກມາຈະສີສົດຂະໜາດໃດທ່ານຜູ້ຊົມ. ທີມງານເຮົາຍົກຂຶ້ນໃຫ້ທ່ານຜູ້ຊົມເບິ່ງເລີຍ. ທ່ານຜູ້ຊົມສັງເກດເບິ່ງນ້ຳໝຶກທີ່ຕິດຢູ່ເຈ້ຍເຫຼືອພຽງແຕ່ 5% ເທົ່ານັ້ນ. ສີຈະຈືດແລ້ວເນາະທ່ານຜູ້ຊົມເນາະ, ສັງເກດເບິ່ງຄັກໆເລີຍ. ທີນີ້ເສື້ອຂອງເຮົາສີຄ່ອນຂ້າງງາມຫຼາຍທ່ານຜູ້ຊົມ. ນີ້ເລີຍທ່ານຜູ້ຊົມ, ງານອອກມາຄ່ອນຂ້າງສີສົດສວຍງາມ. ສຳລັບທ່ານໃດທີ່ວ່ານຳເອົາລາຍແບບນີ້ໄປພິມ ຮັບປະກັນໄດ້ເລີຍວ່າຄົນຈະມັກຄ່ອນຂ້າງຫຼາຍເລີຍແຫຼະທ່ານຜູ້ຊົມ. ຕົວນີ້ເປັນລາຍງາມໆພຽງໜຶ່ງຕົວຢ່າງທີ່ເຮົາຈັບຂຶ້ນມາໃຫ້ກັບທ່ານຜູ້ຊົມໄດ້ເຫັນເຖິງງານສະກຣີນເຮົາມາສາທິດໃຫ້ເບິ່ງ. ຝາກກັນໄວ້ເນາະ ສຳລັບທ່ານໃດທີ່ວ່າມີຄວາມສົນໃຈ ພາຍໃນເດືອນນີ້ກັນເລີຍ. ເຮົາຈັດເປັນໂປຣໂມຊັນພິເສດ ແລະ ເຄື່ອງກໍມີຈຳນວນຈຳກັດ. ສຳລັບທ່ານໃດທີ່ວ່າຊ້າກໍຖືວ່າອົດເລີຍ, ລາຄາຈະແຕກຕ່າງກັນຫຼາຍເນາະກັບລາຄາປົກກະຕິ. ທາງທີມງານເຮົາເທຣນນິງໃຫ້ຟຣີເນາະ, ມີຄູ່ມືເປັນພາສາລາວ ແລ້ວກໍມີຟອນໂໝດໃໝ່ໃຫ້ຈຳນວນຫຼວງຫຼາຍເລີຍ. ເອົາເປັນວ່າທ່ານໃດທີ່ວ່າສົນໃຈເນາະ ຢ່າລືມກົດໄລ້ກົດແຊກັນແລ້ວກັນ, ເຂົ້າໄປກົດໄລ້ເພຈໃຫ້ເຮົາເດີ, ກົດໄລ້ ກົດຕິດຕາມ ກົດໝາຍດາວໄວ້ເນາະ ເພື່ອວ່າເຮົາລົງວິດີໂອໃໝ່ໆ ລົງເທັກນິກໃໝ່ໆ ທ່ານຈະໄດ້ເຫັນກ່ອນໝູ່ເລີຍແຫຼະ. ຝາກກັນໄວ້ ສຳລັບທ່ານໃດທີ່ສົນໃຈກໍຕິດຕໍ່ເຂົ້າມາໄດ້ທີ່ເບີ 02055733168. ຕ້ອງຂໍຂອບໃຈກັບທ່ານຜູ້ຊົມທີ່ວ່າໃຫ້ກຽດຕິດຕາມຮັບຊົມວິດີໂອຂອງເຮົາ ຄ່ອນຂ້າງຍາວຫຼາຍເນາະ. ສຳລັບທ່ານໃດທີ່ວ່າຕິດຕາມຮັບຊົມແລ້ວຂ້ອງຄາໃຈບ່ອນໃດກໍຕິດຕໍ່ເຂົ້າມາຕາມເບີທີ່ໃຫ້ໄປເນາະ. ຢາກປຶກສາ ທີ່ວ່າພິມໄປແລ້ວຕິດບັນຫາ, ພິມໄປແລ້ວສີບໍ່ແຈ້ງ, ສີບໍ່ງາມ ຫຼືວ່າເຄື່ອງລີດສະກຣີນຂອງທ່ານຊື້ມາຈາກຕ່າງປະເທດຕິດບັນຫາ, ມັນເປ່ມັນເພ, ສາມາດປຶກສາກັບ SVM ເຮົາໄດ້. ຂໍຂອບໃຈຜູ້ທີ່ໃຫ້ການສະໜັບສະໜູນ ນັ້ນກໍຄື SVM ພິມເສື້ອ. ຂອບໃຈ.